ສະບາຍດີທຸກຄົນ ສະບາຍດີຕອນເດິກໆເດີ. ນີ້ກໍຫາກໍເລີກວຽກເລີກງານເນາະ. ນີ້ກໍຄືເຮົາ ອາຊີບຂອງຂ້ອຍນີ້ແມ່ນອາຊີບຕັດຫຍິບ ຫຼືວ່າຫຍິບເຄື່ອງນີ້ແຫຼະ. ນີ້ນະ ມື້ນີ້ນະ ເຮົາມາສ້າງແພັດເທີນ ອອກແບບເສື້ອຊົງເນາະ. ທັງເບິດນີ້ມີເກົ້າໂຕ ຫາກໍແລ້ວຫົກ ຍັງສາມແບບບໍ່ແລ້ວມື້ນີ້ຫະ. ນີ້ 9 ໂມງ 10 ໂມງແລ້ວ ປານນີ້ຍັງບໍ່ທັນໄດ້ກິນເຂົ້າແລງ ແຕ່ແບບກໍຍັງບໍ່ແລ້ວ ເອົາໄວ້ຕໍ່ມື້ອື່ນຊະ. ເມື່ອຍແຮງລະພັກ. ຫຼັງຈາກເຮົາພັກວຽກ ພັກຈາກການແຕ້ມແບບແລ້ວ ເຮົາກໍມາມ້ຽນຮ້ານເນາະ ກວາດຮ້ານ ມ້ຽນເຄື່ອງມ້ຽນຂອງ ກິນເຂົ້າກິນນ້ຳ ແລ້ວກໍນອນພັກຜ່ອນເອົາແຮງສູ້ຕໍ່ມື້ອື່ນ. ມື້ອື່ນນີ້ກໍຊິແຕ້ມແພັດເທີນແລ້ວ ແລ້ວກໍຊິລົງແບບ ຊິຕັດເສື້ອຕັດຊົງນະ ເປັນຊິ້ນເປັນອັນນະບາດນີ້.